ສະບາຍດີເນາະ, ມື້ນີ້ເຮົາຈະມາສອນວິທີຕັ້ງເນັດມືຖື ແລະ ຫຼາຍໆຄົນອາດຈະຕັ້ງເປັນແລ້ວ ແຕ່ວ່າໃຜຕັ້ງເປັນແລ້ວກໍຂໍອະໄພນຳເນາະ. ອັນນີ້ເຮົາເຮັດເພື່ອຄົນທີ່ຍັງບໍ່ຮູ້. ທຳອິດເນາະ ແມ່ນເຂົ້າຕັ້ງຄ່າ, ເຂົ້າໄປການເຊື່ອມຕໍ່, ເຂົ້າໄປທີ່ເຄືອຂ່າຍມືຖື ແລະ ເຮົາເລືອກຊື່ Access Point ເນາະ. ເຮົາຊິຕັ້ງຊິມໜຶ່ງກໍໄດ້, ຊິຕັ້ງຊິມສອງກໍໄດ້. ເຮົາຕັ້ງຊິມສອງເນາະ, ເພາະວ່າຊິມໜຶ່ງເປັນຊິມສອງ. ໃສ່ເພີ່ມ. ຖ້າວ່າເປັນເບີຫຼັກເກົ້າ ເຮົາກໍຈະໃສ່ Unitel 3G ກໍໄດ້ເນາະ. ອັນນີ້ມັນເປັນຫຼັກຫ້າ ຂ້ອຍກໍເລີຍໃສ່ LTC Net ເນາະ. ໃສ່ສອງຊ່ອງເນາະ LTC Net ປຶບ. ສັງເກດເບິ່ງວ່າຢູ່ທາງເທິງນີ້ສັນຍານຍັງບໍ່ຂຶ້ນເນາະ, ສັນຍານເນັດຍັງບໍ່ຂຶ້ນ. ປຶບ ກົດຕົກລົງ, ກົດປຸ່ມສາມເທິງຢູ່ເລີຍ ສາມຈ້ຳຢູ່ເທິງນີ້ເນາະ, ບັນທຶກ. ບັນທຶກປຶບ ຂຶ້ນເລີຍ. ໃຜກໍສາມາດເຮັດໄດ້ເນາະ, ບໍ່ຈຳເປັນຊິ ບາງທີມັນຢູ່ໄກ ຢູ່ຫັ້ນຢູ່ນີ້ ບໍ່ຢາກເຂົ້າມາໃນໝອກໃນເມືອງເນາະ, ກໍສາມາດຕັ້ງເອງເລີຍ. ຈົບຄລິບເທົ່ານີ້ເນາະ. ຖ້າຄລິບໂຕນີ້ມີຄວາມໝາຍສຳລັບເຈົ້າ ໃຫ້ກົດໄລ້ກົດແຊ ເພາະວ່າ ແລ້ວກໍກົດຕິດຕາມ, ຍັງຊິມີຄລິບໃໝ່ອອກມາສອນອີກ.